ສະບາຍດີເພື່ອນໆ ນ້ອງທຸກຄົນ. ມື້ນີ້ເນາະ ເມຍຢາກກິນໝູປີ້ງ ກໍເລີຍໃຫ້ເມຍໄປຊື້ໝູປີ້ງມາປີ້ງເບິ່ງເນາະ ຊິແຊບບໍ່ ລອງຊິມເບິ່ງເພິ່ນ. ໜ້າທີ່ເຮົາຄື ໂອ້ ດັງໄຟ ສ່ວນຊິລຸກກໍບໍ່ທຳມະດາເດີທ່ານຜູ້ຊົມເອີຍ. ເປັນພໍ່ຄົວໃໝ່ແດ່ ປະສົບການດັງໄຟກໍໜ້ອຍເຕີບເດ້. ຫຼັງຈາກທີ່ເພິ່ນເອືອບຊີ້ນແລ້ວແລ້ວເນາະ ໜ້າທີ່ເຮົາຄືເປັນຜູ້ປີ້ງຊີ້ນບາດນີ້ ຈັບໃສ່ເທື່ອຕອນ ເທື່ອຕອນ ລອງເບິ່ງເດີ ລອງຊິມເບິ່ງເດີ ແນວໃດ ຊິອອກມາເປັນໜ້າຕາແນວໃດ ໄປຕິດຕາມຕໍ່ໄປເດີ ຢ່າຟ້າວໄປໃສເດີ ພີ່ນ້ອງເອີຍ. ພາຍຫຼັງເນາະ ທີ່ໄດ້ໃຊ້ເວລາມາດົນເຕີບເນາະ ເພື່ອນເອີຍ ເພື່ອນພີ່ນ້ອງ ເບິ່ງເປັນຕາແຊບຂະໜາດເດີເນາະ ໃຫ້ທຸກຄົນໄດ້ລອງນຳກັນເດ້ເນາະ ແຕ່ອັນຈະແຊບບໍ່ແຊບໃຫ້ມັນຂຶ້ນກັບຜູ້ເອືອບເດີ ມັນບໍ່ໄດ້ແມ່ນຂຶ້ນກັບຜູ້ປີ້ງເດີ.